ຊົນນະບົດຢູ່ທຸກຄົນ. ບ້ານນ້ອງອອນ ນ້ອງພອນ ແລ້ວກໍນ້ອງນີເນາະ. ນີ້ທ່ານຜູ້ຊົມ ຄ້າຍໆກັບພາກອີສານຍ້ອນຍຸກທຸກຄົນ. ນ້ອງພອນ ຍັງໄກບໍ່? ໝ່ອງຊິໄປພາຍເຮືອຍັງໄກບໍ່? ບໍ່ໄກເດ້. ນ້ຳຫ້ວຍຫຼືນ້ຳເຊ? ນ້ຳເຊ. ຖ້າ FC ບ່າວເລ່ມາຫຼິ້ນນີ້ ເຂົາເຈົ້າຢູ່ພາກນັ້ນຊິພາຍເຮືອແບບນີ້ບໍ່ໄປຮັບເອົາ? ມີເຮືອບັກເດ້. ອໍ ມີເຮືອບັກເນາະ. ໝູ່ບ້ານນ້ອງອອນຍັງເປັນຊົນນະບົດຢູ່ທຸກຄົນ. ບ້ານນ້ອງອອນ ນ້ອງພອນ ແລ້ວກໍນ້ອງນີເນາະ. ນີ້ທ່ານຜູ້ຊົມ ຄ້າຍໆກັບພາກອີສານຍ້ອນຍຸກທຸກຄົນ. ນ້ອງໆເພິ່ນພາພີ່ພານ້ອງໄປຫາຢູ່ແນວກິນພີ່ນ້ອງ ທາງຈຳປາສັກຊົນນະບົດເດ້ທຸກຄົນ. ສັງເກດເບິ່ງ ໂອ້ ນ້ອງພອນ ຍັງໄກບໍ່? ໝ່ອງຊິໄປພາຍເຮືອຍັງໄກບໍ່? ບໍ່ໄກເດ້. ນ້ຳຫ້ວຍຫຼືນ້ຳເຊ? ນ້ຳເຊ. ອໍ ພາຍໄດ້ບໍ່? ເຄີຍພາຍເນາະ. ແມ່ນ. ໄປຮຽນແຕ່ກີ້ທາງໃດ? ໄປທາງພຸ້ນ. ພາບັກ. ໂອ້ ແລ້ວກໍພາຍເຮືອເອົາອີກ. ອໍ ເຄີຍບໍ່ແບບລອຍຂ້າມ? ບໍ່ ບໍ່ກ້າ ໃຈບໍ່ກ້າພໍ. ຢ້ານເນາະ. ໄປ ໄປ ເອົາໄປຫາແນວຢູ່ແນວກິນ. ໂອ້ ບ້ານນອກເພິ່ນໄປຂາຍແບບເກົ່າໆແກ່ ແບບຍັງຍ້ອນຍຸກຫັ້ນນະ ໃຫ້ພີ່ນ້ອງເບິ່ງ. ອີພໍ່ ອີພໍ່ເດ້ ຕະກີ້ເຮົາໄປຂາຍເຮົາ ຕຳໜິເຮົາກິນ ເຮົາພໍເດືອນກໍເສຍ ເສຍແລ້ວກໍເຮັດໃຫ້ໃໝ່ອີກ. ເຂົາເຈົ້າລ້ຽງຄວາຍທຸກຄົນພຸ້ນ. ຍາມແລ້ງແດ່ໃສ່ເຟືອງ. ນີ້ໜ້າຈະແມ່ນເຮັດເສດຖະກິດ ຕົ້ມນ້ຳອະມະລິດ. ໃຫ້ພີ່ນ້ອງ ໝ່ອງທີ່ນ້ອງໆເພິ່ນພາບ່າວເລ່ລົງໄປຫາແນວຢູ່ແນວກິນ ພີ່ນ້ອງ ເປັນແມ່ນ້ຳເຊເນາະ. ໂອ້ຍ ທຸກຄົນ ອັນນີ້ເປັນໝູ່ບ້ານໂຊໂລໃຫຍ່ ເມືອງຊະນະສົມບູນ ແຂວງຈຳປາສັກເນາະ. ເດີນທາງມາເປັນແມ່ນ້ຳເຊ. ໄປ ພາພີ່ພານ້ອງມາເບິ່ງ ຝາກຕິດຕາມບ່າວເລ່ເດີ. ທັງສອງ ເລ່ ສປປ ລາວ ແລ້ວກໍເລ່ກໍເດີນທາງ. ເປັນຫຍັງ? ເຮືອຊິລົ້ມ ເຮືອຊິລົ້ມ ສານ້ຳອອກ. ອໍ ຕ້ອງໄດ້ສານ້ຳແບບນີ້ຄູ່ເທື່ອເນາະ. ເປັນຫຍັງ? ຢ້ານຫຍັງ? ຢ້ານລົ້ມ. ຫາຜູ້ບ່າວ. ໄກບໍ່? ໄປເກັບຜັກຍັງໄກບໍ່? ໄກພຸ້ນລະ. ຢູ່ເທິງພຸ້ນບໍ່? ໂອ້ ພາຍເຮືອເອົາທຸກຄົນ ໄປບາດນີ້. ພາຍເປັນຕາມ່ວນເນາະ. ຈະໄປຮຽນພາກໃດ? ພາກພຸ້ນ. ບ້ານນ້ອງພອນພາກນີ້ ເພິ່ນໄປຮຽນພາກທາງນີ້ທຸກຄົນ. ນ້ອງເພິ່ນມາຫາ ພາມາຫາແນວຢູ່ແນວກິນ ເກັບຜັກ ພາຍເຮືອ. ແຕ່ໝູ່ບ້ານມັນກໍແຕກຕ່າງກັນເນາະ. ເປັນຄັ້ງແລກທີ່ໄດ້ຖ່າຍຄລິບສາວລາວພາຍເຮືອຫາແນວກິນ. ເປັນຕາຢ້ານເບິ່ງນ້ຳເປັນຄື້ນເປັນຄື້ນ ລົມແຮງມັນເປັນອັນນີ້ເນາະ ເປັນຄື້ນຫັ້ນນະ. ເປັນຕາຢ້ານລົມແຮງ. ແລ້ວກໍສ່ຽງເນາະ ໄປ. ມີຄົນລ້ຽວອີກ ມີຄົນລ້ຽວໃຫ້. ຖ້າ FC ບ່າວເລ່ມາຫຼິ້ນນີ້ ເຂົາເຈົ້າຢູ່ພາກນັ້ນ ຊິພາຍເຮືອແບບນີ້ບໍ່ໄປຮັບເອົາ? ເຂົາມີເຮືອບັກເດ້. ອໍ ມີເຮືອບັກເນາະ. ເຮືອບັກກໍມີເດ້. ເຮືອບັກ. ແບບວ່າເຮືອບັກນີ້ຂ້າມໄປພາກພຸ້ນນີ້ ສົມມຸດວ່າຄັນລົດຈັກນີ້ ຄັນລະຈັກພັນ? ຄັນລະ 15,000. ຖ້າຄົນເດ້? ຄົນ 5,000 ຂ້າມໄປພາກນັ້ນ ກະທຳມະດາຢູ່ ເພາະວ່າມັນຍາກເດ້ ມັນຍັງບໍ່ທັນມີແບບສະພານ ມີຂົວ ກໍເລີຍມາໃຊ້ເຮືອແບບໃນການເດີນທາງໄປມາຫາສູ່ທາງບ້ານເພິ່ນ. ເບິ່ງ ສ່ວນຫຼາຍມີແຕ່ເຮືອ ຜັກບົ້ງ ພາຍເຮືອມາຫາອັນນີ້. ຜັກອັນນີ້ມັນເກີດເອງບໍ່ ຫຼືປູກ? ເກີດເອງ. ພາຍເຮືອມາວ່າໄກໆ ເພື່ອມາຫາຜັກບົ້ງ. ໂອ້ໂຫ ເຮີ້ຍ ຫອຍບໍ່? ໂອ້ຍ ໜ່ວຍໃຫຍ່ເກັບເອົາ. ມີຫອຍພ້ອມອີກ. ຫອຍປາກກວ້າງ. ຫອຍເຊີຣີ່. ຫອຍເຊີຣີ່ ຫອຍປາກກວ້າງ. ຫອຍເຊີຣີ່. ບໍ່ມີປິງບໍ່? ແບບວ່າອັນນີ້ຢູ່ໃນນ້ຳ ອັນນີ້ກໍມີບໍ່ປິງ? ມີ ແຕ່ບໍ່ຄ່ອຍເຫັນ. ໄປຫາໃສ່ມອງເດ້ເນາະ. ພວກນ້ອງກໍຫາໃສ່ມອງບໍ່? ເຄີຍໃສ່ບໍ່ ຍາມແລງຍາມຫຍັງແຖວນີ້? ບໍ່ໄດ້ໃສ່. ຢ້ານເນາະ ຢ້ານນ້ຳ ນ້ຳກວ້າງເດ້ ເປັນນ້ຳເຊ. ນ້ຳເຊຫຍັງອັນນີ້? ເຊໂດນບໍ່? ນ້ຳເຊໂດນ. ໄປຕໍ່ບໍ່? ໄປຕໍ່ອີກ. ທາງນີ້ຫຼາຍ ເກັ່ງເດ້ ພາຍເຮືອກໍໄດ້ ທຳມະດາ. ແບບວ່າເຮົາຢາກໄປຊື້ເຄື່ອງຢູ່ໃນຕົວເມືອງນີ້ ກະຂ້າມທາງນີ້ຄືກັນບໍ່? ແມ່ນ. ອ້າວ ເຮົາຊິຂ້າມລົດໃຫຍ່ໄດ້ແນວໃດ? ອັນລົດໃຫຍ່ນີ້ ລົດໃຫຍ່ເຈາະ ໂອ້ ຕ້ອງໄດ້ໂຄ້ງອີກ. ແມ່ນ. ທາງນີ້ສ່ວນຫຼາຍກະມີແຕ່ລົດຈັກເນາະ ລົດຈັກຂ້າມນ້ຳເຊ. ຊິເອົາໄປເຮັດແນວໃດກິນ? ຂົ້ວ ຂົ້ວໃສ່ຫອຍ. ຕຳຫຸ່ງກໍແຊບເດ້ນີ້. ມີບໍ່ຫຼາຍປານໃດ? ບໍ່ມີ. ຂົ້ວໃສ່ນ້ຳຫຼາຍໆຈັ່ງອີ່ມ ໃສ່ນ້ຳຫຼາຍໆ. ເບິດແລ້ວບໍ່? ເຂົາກໍເກັບນ້ຳໄດ້ເນາະ ເຂົາເກັບນ້ຳແດ່ ມີບໍ່ຫຼາຍຊ້ຳ. ຟາກເບື້ອງນີ້ບ້ານຫຍັງ? ບ້ານສຸໂລໃຫຍ່ບໍ່? ອໍ ແມ່ນ ຟາກບ້ານເຈົ້າ ສຸໂລນາໂພນ. ບັດເບື້ອງນັ້ນເດ້? ຟາກເບື້ອງນັ້ນເປັນບ້ານສຸໂລໃຫຍ່ພີ່ນ້ອງ ຟາກເບື້ອງນັ້ນເນາະ. ພໍແລ້ວບໍ່? ເກັບຫຼາຍເພື່ອ FC ມາກິນນຳ. ຊິເຕັມຕາແລ້ວ. ໄປໃສນີ້? ເມືອບໍ່? ຈັກ ນ້ອງຊິເມືອບໍ່? ເມືອກະເມືອ. ກັບ ກັບນະຄະ ໄດ້ຫຼາຍແລ້ວ. ກັບ ຮ້ອນແດດ. ດຽວມື້ແລງນ້ອງໆເພິ່ນພາມາອາບນ້ຳຢູ່ນີ້. ບັດອາບເດ້ ອາບອັນນັ້ນ ບໍ່ໄດ້ລົງມາອາບຢູ່ນີ້ບໍ່ ຫຼືວ່າອາບຢູ່ເທິງເຮືອນ? ຫຼືອາບຢູ່ເຮືອນເອົາ? ບ້ານເພິ່ນແບບມັນສະບາຍ ມັນມີອັນນີ້ນະ ນ້ຳນີ້ຫຼາຍ. ອັນນີ້ນ້ຳບົກບໍ່ນ້ອງ ຫຼືວ່ານ້ຳຂຶ້ນແລ້ວນີ້? ບົກບໍ່ນີ້? ໂອ້ ຕາຢ້ານແທ້ ກົກໄມ້ລົ້ມນີ້ເຂົາເລື່ອຍໃໝ່. ອັນນີ້ນ້ຳບົກ ຖ້ານ້ຳຂຶ້ນໜ້າຖ້ວມພຸ້ນ. ເກັ່ງເດ້ເພິ່ນພາຍເຮືອ. ມ່ວນບໍ່ພາຍເຮືອ? ຢູ່ແບບນີ້ກໍມ່ວນບໍ່? ແບບວ່າຢູ່ກັບນ້ຳກັບອີ່ສັງ ແບບມັນສະບາຍ ມີນາມີຫຍັງເນາະ ທາງບ້ານເນາະ ຫາປາຫຍັງກໍໜ້າຊິໄດ້ຫຼາຍກວ່ານີ້. ພວກຫອຍກັບກີ້ຊັ້ນກໍມີບໍ່ຢູ່ແຖວນີ້ ແຖວນ້ຳນີ້? ຫຼາຍແລ້ວເນາະ. ມີຫອຍ ຫອຍນາ ມີຫອຍຫຼາຍ ແບບວ່ານ້ຳມັນໃຫຍ່ ເປັນແມ່ນ້ຳໃຫຍ່. ສະບາຍ ພາຍໂດນ. ເຕັມກະຕ່າແລ້ວ ພໍແລ້ວ. ເປັນເມຍແລ້ວເນາະ ອີ່ຫຼີ ເພາະວ່າຂ້ອຍເຄີຍມຸດເກັບຕາມແຄມໄລ່ ເຈົ້າເຂົາຕົວະບໍ່ໄລ່ ແຄມນ້ຳນັ້ນ ຫອຍອັນນັ້ນ ຫອຍກີ້ ຫັກລົງຄົນດຽວ ຂ້ອຍຢ້ານ. ແຕ່ກີ້ ບໍ່ແມ່ນແຕ່ກີ້ຍັງມີ ຫອຍມັນຢູ່ຕາມແຄມເລີຍບໍ່? ແມ່ນ ໄດ້ເລີຍ ຕາມແຄມນີ້ໄດ໋ ຢ້ານບ່ອນເລິກໆນີ້ມັນມາບໍ່ຕິ? ໄປຢູ່ແຖວແຄມ ນີ້ ຟຸຍນີ້ແບບວ່າເຂົາເຈົ້າໃສ່ໄປໃຫ້ມັນຄຶງໂປມຫັ້ນນະພີ່ນ້ອງ ໂປມນ້ຳນະ ເຂົາຈະຈຸ່ມໂປມແລ້ວກໍດູດຂຶ້ນເທິງເຮືອນພຸ້ນແຫຼະ. ສັງເກດເບິ່ງມີສາຍໄຟສາຍຫຍັງ ຄືນ້ອງພອນເພິ່ນວ່າແຫຼະ ເປັນເຮືອບັກຂ້າມລົດຈັກ ໄປ 15 ພັນ ກັບ 15 ພັນ ທັງໄປທັງກັບກໍຊິປະມານ 30 ພັນ 30 ພັນກໍປະມານ 50 ບາດ ໄປກັບ 50 ບາດ. ເຮັດຮົ້ວຢູ່ນ້ຳກັນນີ້ສັງນີ້ນ້ອງ ກັນຄົນລັກຜັກບົ້ງບໍ່? ຮະ? ກັນລັກຜັກບົ້ງບໍ່ຮົ້ວ? ຫຼືວ່າກັນງົວບໍ່ໃຫ້ຂຶ້ນໄປ? ຮອດແລ້ວ ຮອດຝັ່ງ. ຮອດແລ້ວທຸກຄົນ. ເກັ່ງ ຍອມຮັບວ່ານ້ອງໆເພິ່ນເກັ່ງ. ອ່ະ ຄ່ອຍໆ ຄຶງໃຫ້ ຄຶງເຮືອໃຫ້ ຄ່ອຍຍ່າງ. ໄດ້ເຕັມກະຕ່າ ມາຂົ້ວເພິ່ນວ່າ. ບໍ່ຢ້ານເຂົາລັກບໍ່ເຮືອ? ບໍ່. ເຂົາບໍ່ເຄີຍລັກຕິ? ກວ້າງເຕີບເນາະ ປະມານ 50 ແມັດນີ້ແຫຼະ. ໄປ ເມືອທາງໃດ? ເມືອ ເມືອ ເມືອ. ນີ້ ມອງ ເປັນມອງ. ລົມແຮງ ເປັນຄື້ນ ເປັນຄື້ນທຸກຄົນ ມັນມີແບບລົມແບບມັນແຮງ. ສັງເກດເບິ່ງເຮືອຕີງ ຕີງ ນ້ຳແຮງ ມາຊ່ວງລົມຊ້ຳ. ເອົາ ຂຶ້ນບໍ່ໄດ້ແລ້ວ. ເປັນຈັ່ງໃດ? ນ້ອງພອນເພິ່ນວ່າໃສ່ສິ້ນຍາກຫຼາຍ ບໍ່ເຄີຍໃສ່ສິ້ນ. ໄປ ຫ້ວຍ ມື່ນຄືກັນເດ້ນີ້. ຂ້ອຍແຮ່ງ ໂຕບໍ່ສູງ. ຍາກເດີບ່ອງນີ້ເດີ. ໄປ ຝາກຕິດຕາມຄລິບໜ້າເດີ. ບາຍບາຍ ນ້ອງພອນ ບາຍບາຍ ບາຍບາຍ FC. ບາຍບາຍ. ເມືອເຮັດຫຍັງ? ເມນູ ເມນູ ຂົ້ວ ຂົ້ວຜັກບົ້ງ. ໃສ່ຫອຍ ໄດ້ຫອຍກະສີ່ຫ້າໜ່ວຍ ໜ່ວຍດຽວ. ຍ່າງຂຶ້ນພຸ້ນອີກແຫຼະ ເທິງພູ. ຖ້າ FC ມາຫຼິ້ນກະຂ້າມນ້ຳ. ມີເປັດຂາຍໃຫ້ FC ກິນຢູ່ບໍ່ນ້ອງ? ມີຫຼາຍບໍ່? ລັກເອົາເນາະ ຊື້ເອົາ. FC ມາຫຼິ້ນຊື້ເປັດໃຫ້ນ້ອງໆເພິ່ນເຮັດເມນູຕົ້ມເປັດ ຕົ້ມເປັດ. ໂອ້ ເກືອບບໍ່ລອດ ນ້ອງພອນຂ້າມຫົວ ເກືອບບໍ່ລອດ ເກືອບບໍ່ລອດ. ນີ້ແຫຼະ ເປັນອີກວິຖີເນາະ ທີ່ຖ່າຍທອດໃຫ້ພໍ່ພີ່ນ້ອງເບິ່ງທາງຊົນນະບົດລາວໃຕ້ຈຳປາສັກພີ່ນ້ອງ. ຫຼາຍໆທ້ອງຖິ່ນມັນກໍແຕກຕ່າງກັນເນາະ ການອາໄສ ເປັນຢູ່ອາໄສພີ່ນ້ອງ. ເອີ ເມື່ອຍ ຍ່າງຂຶ້ນຄອດອີກ. ໄປເບິ່ງຄລິບໜ້າເດີ. ສະບາຍດີແດ່ນ້ອງນີ. ບາຍບາຍ ນ້ອງພອນ ບາຍບາຍ. ຄ້າຍໆກັບຍ້ອນຍຸກພາກອີສານພີ່ນ້ອງ ທາງປະເທດໄທເນາະ ຄ້າຍໆກັນ ບ້ານໆ ບ້ານນ້ອງໆເພິ່ນ.